ນີ້ອາຈານຈະມາແກ້ບົດເສັງຈົດຊັ້ນ ມ.4 ໃນສົກຮຽນ 2023-2024 ເຊິ່ງເປັນວິຊາວິທະຍາສາດທຳມະຊາດເນາະ, ແຕ່ວ່າອາຈານຈະແກ້ສະເພາະວິຊາ ຂໍ້ທີ່ແຍກເປັນຟີຊິກເນາະ, ຂໍ້ທີ່ແຍກເປັນສະເພາະຟີຊິກ ເຊິ່ງມັນຈະເປັນຂໍ້ທີ 27 ມີ 40 ຂໍ້ເນາະ, ຂໍ້ທີ 27 ຂຶ້ນໄປຮອດຂໍ້ປະມານ 40 ນີ້ແຫຼະເນາະ ເປັນຟີຊິກ. ສະນັ້ນເຮົາມາເລີ່ມຢູ່ໃນຂໍ້ 27 ເລີຍ. ໃນຂໍ້ທີ 27 ນີ້ ຄຳຖາມເພິ່ນໃຫ້ມາແມ່ນເຂື່ອນຕ້ານໄຟຟ້າໜຶ່ງ ມີຄວາມຕ້ານ 20 ໂອມ ແລະ ຄວາມເຂັ້ມກະແສໄຟຟ້າເນາະ ແລ່ນຜ່ານ 0.25 ອຳແປ. ຜົນລົບລະດັບໄຟຟ້າຢູ່ສອງສ່ວນຂອງເຂື່ອນຕ້ານໄຟຟ້າດັ່ງກ່າວແມ່ນເທົ່າໃດ? ເພິ່ນໃຫ້ເຮົາໄປຊອກຫາຜົນລົບລະດັບໄຟຟ້າເນາະ, ເຊິ່ງຄຳຕອບກໍມີ ກ ຂ ຄ ງ ແນວນີ້ແຫຼະ, ແຕ່ວ່າໃນນີ້ເພິ່ນໝາຍມາແລ້ວເນາະ, ໝາຍມາໃຫ້ແລ້ວ ເປັນຂໍ້ ຂ ທີ່ເປັນຂໍ້ຖືກຕ້ອງ. ແຕ່ກ່ອນເຮົາຈະຮູ້ວ່າຂໍ້ນີ້ເປັນຂໍ້ຖືກ ນັ້ນເຮົາຕ້ອງໄດ້ໄປແກ້ເນາະ, ບໍ່ແມ່ນວ່າເຮົາຈະໄດ້ເດົາວ່າ ຂ ຖືກ ແລ້ວກໍໃສ່ ຂ ແນວນີ້. ເຮົາຕ້ອງແກ້ກ່ອນ ມັນຈຶ່ງອອກຄຳຕອບ 5 ໂວນ ແນວນີ້ ເຮົາຈຶ່ງໝາຍໃສ່ເນາະ. ບາດນີ້ໃນຄຳຖາມ ເຮົາກໍໄປເຈາະຈົງເຂົ້າຄຳຖາມເລີຍ. ຄຳຖາມເນາະ, ຄຳຖາມນີ້ເອົາເປັນວ່າອາຈານຈະຂຽນຕາມວິທີແກ້ແບບຟີຊິກເນາະ. ກ່ອນເຮົາຈະແກ້ ເຮົາຕ້ອງຈະໄດ້ມີສິ່ງທີ່ຮູ້ເນາະ. ສິ່ງທີ່ຮູ້ ໃນຄຳຖາມເພິ່ນໃຫ້ຄວາມຕ້ານມາຄືຕົວ R ເນາະ ເທົ່າ 20 ໂອມ ແລະກໍໃຫ້ກະແສໄຟຟ້າ I ມາເທົ່າ 0.25 ອຳແປມາເນາະ ເປັນຕົວ I. ເພິ່ນໃຫ້ເຮົາຊອກຜົນລົບລະດັບໄຟຟ້າຄືຕົວ U ແບບນີ້ເທົ່າເທົ່າໃດເນາະ. ບາດນີ້ບົດແກ້ເນາະ, ບົດແກ້ ຢູ່ໃນບົດແກ້ນີ້ ເຮົາກໍຈະໄດ້ຂຽນສູດກົດເກນໂອມເນາະ, ອີງຕາມສູດກົດເກນໂອມ ຫຼື ໜຶ່ງ ກໍຄືເຮົາຈະຂຽນວ່າອີງຕາມສູດກົດເກນໂອມ ຫຼື ສອງ ແມ່ນກໍຈະເປັນແບບເຮົາຈະຂຽນວ່າຊອກຫາ U ຈາກສູດກົດເກນໂອມ ແນວນີ້ເນາະ ກໍໄດ້ເນາະ. ກໍອາຈານກໍຈະຂຽນແບບທີ່ ຄືອາຈານວ່າແບບທີສອງເນາະ, ເຮົາຢາກໄດ້ U ເຮົາຕ້ອງຂຽນວ່າຊອກຫາ U ນີ້ນະ ເທົ່າເທົ່າໃດ ຜົນລົບລະດັບໄຟຟ້າເນາະ ເທົ່າເທົ່າໃດ ອີງຕາມສູດກົດເກນໂອມເນາະ. ເຮົາມີ ເຮົາກໍຂຽນສູດມາ. ອັນນີ້ແມ່ນແກ້ລະອຽດເນາະ, ແຕ່ວ່າເວລາເສັງນີ້ເຮົາບໍ່ຕ້ອງຂຽນລະອຽດແນວນີ້ກໍໄດ້, ເຮົາມາຂຽນສູດເລີຍ ແລ້ວກໍແທນຊະເລີຍເນາະ. ໂດຍທີ່ເຮົາມີສູດແມ່ນ I ເທົ່າ U ສ່ວນ R, I ເທົ່າ U ສ່ວນ R. ແຕ່ວ່າເວລານີ້ເຮົາຢາກໄດ້ແມ່ນຢາກໄດ້ U ເຮົາກໍຕ້ອງຖອນ U ເນາະ, U ຈະເທົ່າ I ຄູນ R. ອັນນີ້ເຮົາຖອນສູດ ເປັນການຖອນສູດອັນນ່າພື້ນຖານເນາະ. ບາດນີ້ພໍໄດ້ U ແລ້ວ ເຮົາກໍແທນໃສ່ U ຈະເທົ່າ I ແມ່ນ 0.25 ເນາະ, R ແມ່ນຈະເປັນ 20 ເປັນ 0.25 ຄູນ 20 ແນວນີ້ 0.25 ຄູນ 20. ຖ້າຄູນເລກແນວນີ້ຫັ້ນນະ ຖ້າເຮົາຈະຄູນເປັນຕົວເລກຈຸດນີ້ ມັນອາດຈະໃຫຍ່ເປັນຕົວເລກຈຸດໃຫຍ່ບໍ່ຫຍັງຫັ້ນເນາະ ຄູນຫຼາຍ. ສະນັ້ນ ດຽວນີ້ອາຈານຈະສອນວິທີຄູນສະເພາະອາຈານ ວ່າເຮັດແນວໃດໃຫ້ຜົນອອກງ່າຍທີ່ສຸດເນາະ. ຄືອາຈານຈະເອົາ 25 ກັບ 2 ນີ້ມາຄູນກັນເທົ່ານັ້ນເນາະ ແບບ 25 ຄູນ 2 ຕັ້ງບັ້ງເລກແນວນີ້ເລີຍ ອອກຢູ່ເທົ່າໃດ? 2 5 10 2 2 4 ເປັນ 5 ເນາະ ອອກ 50. ແຕ່ວ່າບາດນີ້ພໍເຮົາອອກ 50 ແລ້ວ ເຮົາມາເບິ່ງຄືນວ່າ ຕົວເລກຂອງເຮົາທີ່ເອົາມານີ້ຍັງເຫຼືອຕົວໃດເນາະ ຄືມັນຍັງເຫຼືອເລກ 20 ນີ້ຍັງເຫຼືອ 0 ຕົວໜຶ່ງເນາະ 0 ຕົວໜຶ່ງຍັງບໍ່ໄດ້ເອົາມາ 20 ນີ້ຍັງເຫຼືອ 0 ບໍ່ໄດ້ເອົາມາ ສະນັ້ນເຮົາເອົາ 0 ມາຕື່ມໃສ່ ເອົາ 0 ມາຕື່ມໃສ່ ກໍຈະເປັນ 500 ເນາະ. ພໍເຮົາເອົາ 0 ມາຕື່ມແລ້ວ ໝົດແລ້ວເນາະ ແຕ່ວ່າເບື້ອງນີ້ຍັງມີຈຸດສອງໂຕ ຄືຈຸດ 25 ນັ້ນແຫຼະ ຈຸດສອງໂຕຍັງບໍ່ໄດ້ເອົາມາ ສະນັ້ນເຮົາຄ່ອຍເອົາຈຸດມາໃສ່ເນາະ ຈຸດສອງໂຕ ເຮົາກໍຕື່ມຈຸດໃສ່ສອງໂຕ ມາຕື່ມຈຸດໃສ່ສອງໂຕໃສ່ຄຳຕອບທີ່ເຮົາແກ້ອອກນີ້ເນາະ ມັນຈະຍັງເຫຼືອ ມັນຈະໄດ້ຢູ່ 5.00 ກໍຄືໝົດຈຸດຫັ້ນແຫຼະເນາະ ຈຸດ 00 ກໍຄືຕັດອອກເລີຍ ເຫຼືອແຕ່ 5 ເນາະ ເຫຼືອແຕ່ 5. ສະນັ້ນຄຳຕອບໃນນີ້ກໍຄືອອກ 5 ເນາະ ອອກ 5 ໂວນ ແບບນີ້ເນາະ. ວິທີຄູນເລກເບິ່ງຄືຊິສັບສົນຢູ່ ແຕ່ວ່າເຮົາຈະເອົາຕົວເລກທີ່ບໍ່ມີຈຸດມາຄູນກ່ອນ ແລ້ວເຮົາຄ່ອຍມາຕື່ມສູນຕື່ມຈຸດທີຫຼັງເນາະ ແລ້ວກໍໄດ້ຄຳຕອບຂຶ້ນມາ. ຈາກນັ້ນເຮົາກໍໄດ້ຢູ່ເທົ່າ 5 ໂວນເນາະ ເປັນຄຳຕອບທີ່ຖືກຕ້ອງຕາມທີ່ເພິ່ນໝາຍຢູ່ເທິງນີ້ເນາະ ຕາມທີ່ເພິ່ນໝາຍຢູ່ເທິງນີ້ມາລະ. ໂອເຄ ອັນນີ້ເປັນຂໍ້ 27. ບາດນີ້ເຮົາມາເບິ່ງຂໍ້ຕໍ່ໄປເລີຍ ເປັນຂໍ້ 28 ເນາະ 28 ແບບນີ້ 28. ຄຳຖາມໃນຂໍ້ 28 ນີ້ເພິ່ນວ່າ ອີງຕາມຮູບລຸງນີ້ ຄວາມເຂັ້ມກະແສໄຟຟ້າແລ່ນຜ່ານເນາະ ແລ່ນຜ່ານເຂື່ອນຕາມ 10 ໂອມ ແມ່ນເທົ່າໃດເນາະ? 10 ໂອມກໍຄືໂຕຢູ່ເທິງນີ້ ຄວາມຕາມຢູ່ເທິງນີ້ ໃນຮູບ ຕາມຮູບເລີຍ. ແລ້ວກໍມີກະແສໄຟຟ້າແລ່ນມາມີ 1 ອຳເປເນາະ ແບບນີ້. ເຊິ່ງອາຈານຈະໄປໝາຍໃສ່ຮູບກ່ອນ ກ່ອນຈະໄປແກ້ນີ້ນະ ອາຈານຈະໄປໝາຍໃສ່ວ່າ ໃນຮູບນີ້ 10 ໂອມນີ້ຈະເປັນ R1 ເນາະ ປ່ຽນສີເນາະ R1 ນີ້ກໍຄືຕົວ 10 ໂອມ ເຊິ່ງວ່າຕົວ 15 ໂອມນີ້ຄືອາຈານຈະໝາຍເປັນ R2 ຄວາມຕ້ານຕົວທີສອງ ແບບນັ້ນເນາະ. ແລ້ວຍັງມີກະແສໄຟຟ້າອີກເນາະ ກະແສໄຟຟ້ານີ້ແລ່ນມາແນວນີ້ມາ ແລ້ວມັນຈະແບ່ງໄປສອງທາງ ໄປເທິງ ທາງເທິງກໍຈະເປັນ I1 ເນາະ I1 ໄປທາງລຸ່ມຈະເປັນ I2 ແບບນີ້ເນາະ ເປັນ I2 ແບບນີ້. ສະນັ້ນ ໃນຕົວນີ້ ເຮົາໝາຍແນວນີ້ໝົດແລ້ວເນາະ ເຮົາກໍໄປຊອກ ແຖມມັນກໍຍັງມີໝາຍເປັນຕົວ U U ຄືຜົນລົບລະດັບໄຟຟ້າເນາະ ແຕ່ວ່າດຽວຮູບມັນຊິລາຍຕາເດ້ ອາຈານຈະໝາຍປະມານນີ້ກ່ອນ ຄືໃນຕົວນີ້ເຮົາຂຽນສິ່ງທີ່ຮູ້ກ່ອນເນາະ ສິ່ງທີ່ຮູ້ກ່ອນ ຕາມຄຳຖາມນີ້ຈະມີແຕ່ 10 ໂອມ ຄຳຕອບ ຄຳຖາມນີ້ເພິ່ນຈະເວົ້າແຕ່ 10 ໂອມ 10 ໂອມ ຕົວນີ້ເຮົາກໍຂຽນສິ່ງທີ່ຮູ້ແບບ ເບິ່ງກ່ອນເນາະ ສິ່ງທີ່ຮູ້ກໍເອົາຮູບມາຂຽນເລີຍ ຢູ່ໃນຮູບຫັ້ນນະ R1 ແມ່ນ 10 ໂອມ R2 ແມ່ນ 15 ໂອມ ແບບນີ້ເນາະ I ເນາະ ກະແສໄຟຟ້າທັງໝົດ 1 ອຳເປ ແບບນີ້ ເພິ່ນໃຫ້ໄປຊອກຫາກະແສໄຟຟ້າຕາມຄຳຖາມເລີຍເນາະ ຄວາມເຂັ້ມກະແສໄຟຟ້າແລ່ນຜ່ານຄວາມຕ້ານ 10 ໂອມ ກໍຄືຕົວ I1 ເນາະ ຕົວ I1 ທີ່ແລ່ນມາຜ່ານ 10 ໂອມຢູ່ເທິງນີ້ ກະແສໄຟຟ້າ ຊອກຫາ I1 ເນາະ ຊອກຫາ I1 ເທົ່າໃດ ແບບນີ້. ບາດນີ້ ຕອນໄປແກ້ເນາະ ບົດແກ້. ບົດແກ້ ເຮົາຈະມີ ເຮົາມາເບິ່ງຕາມຮູບກ່ອນເນາະ ຄືໃນນີ້ເນ່ຍ ເຮົາມາເບິ່ງອັນນ່າ ຕົວ 10 ໂອມນີ້ກ່ອນ ມັນມີແຕ່ຄວາມຕ້ານ 10 ໂອມເນາະ. ຕາມສູດກົດເກນໂອມນີ້ມັນຈະມີ ຖ້າເປັນ ເຮົາຢາກໄດ້ I1 ນີ້ນະ I1 ກໍຕ້ອງເທົ່າ U1 ສ່ວນ R1 ເນາະ U1 ສ່ວນ R1 ແຕ່ວ່າ R1 ຢູ່ໃນນີ້ມີ U1 ລະບໍ່ມີ ເຮົາຕ້ອງໄດ້ໄປຊອກ U1 ກ່ອນເນາະ ຕ້ອງໄປຊອກ U1 ກ່ອນ. ສະນັ້ນ ກ່ອນເຮົາຈະໄດ້ I1 ນີ້ ເຮົາໄປຊອກ U1 ກ່ອນ ກໍຄືເຮົາຕ້ອງໄດ້ຕໍ່ ເຮົາມີ I ລວມແລ້ວເນາະ ເຮົາມີ I ລວມແລ້ວ I ລວມຢູ່ນີ້ເຮົາມີແລ້ວ ເຮົາຕ້ອງໄດ້ຊອກ R ລວມມາກ່ອນ ແລ້ວຄ່ອຍໄປຊອກ U ລວມເນາະ ຊອກ U ລວມ. ອັນນີ້ອາຈານຈະຊອກ R ລວມກ່ອນເນາະ ຊອກຫາຄວາມຕ້ານ R ລວມຫັ້ນແຫຼະ ຈາກຮູບເນາະ ຈາກຮູບເຮົາມີ ຮູບເຮົາມີ ເຮົາມີຫຍັງ? ມີ R1 ຕໍ່ຂະໜານເນາະ ກັບ R2 ອາຈານຂຽນຫຍໍ້ແນວນີ້ ຈະໄດ້ສູດຕໍ່ຂະໜານ ກໍຈະເປັນ 1 ສ່ວນ R ເທົ່າ 1 ສ່ວນ R1 ບວກ 1 ສ່ວນ R2 ແບບນີ້ ແລ້ວກໍແທນຄ່າ ແທນຄ່າເລີຍ ກໍຈະເປັນ ເທົ່າໄປເລີຍເນາະ ກໍຈະເປັນອັນນ່າ 1 ສ່ວນ R1 ກໍເປັນ 1 ສ່ວນ 10 ບວກ 1 ສ່ວນ 15 ພໍເປັນ 10 ກັບ 15 ນີ້ ເຮົາຈະໄດ້ຄືນຜູ້ຮ່ວມເລີຍເນາະ ມັນຈະກາຍມາເປັນ 15 ບວກ 10 ສ່ວນ 150 ແບບນີ້ເນາະ ກໍຄືເອົາ 15 ຄູນ 1 ກາຍມາເປັນ 15 ນີ້ເນາະ ແລ້ວກໍເອົາ 10 ຄູນ 1 ກາຍມາເປັນ 10 ຕົວນີ້ ເຊິ່ງເຄື່ອງໝາຍບວກນີ້ກໍຍັງຢູ່ນຳ ຢູ່ເນາະ ຢູ່ກາງນີ້ເນາະ. ບາດນີ້ເອົາ 10 ກັບ 15 ນີ້ຄູນກັນເນາະ ຄູນກັນ 10 ຄູນ 15 ອອກ 150 ແບບນີ້. ອັນນີ້ຄືຄືນຜູ້ຮ່ວມເນາະ ແລ້ວເທົ່າໄປ ກໍຈະເປັນ 25 ຢູ່ເທິງເປັນ 25 ສ່ວນໃຫ້ກັບ 25 ເນາະ ສ່ວນກັບ 150 ແບບນີ້. ແຕ່ວ່າອັນນີ້ຍັງເປັນ 1 ສ່ວນ R ຢູ່ເນາະ 1 ສ່ວນ R ພໍເຮົາຢາກໄດ້ອັນນ່າ R ດຽວນີ້ນະ ເຮົາຢາກໄດ້ R ເຮົາກໍຖອນ R ຖ້າເຮົາຖອນ R ປຶບ ແລ້ວມັນຈະອອກ ມັນຈະປ່ຽນເນາະ ຈາກ ໝາຍເຖິງເຮົາ ອັນນີ້ແມ່ນ 1 ສ່ວນ R ຖ້າເຮົາຖອນ R ໝາຍເຖິງ R ສ່ວນ 1 ຫັ້ນແຫຼະເນາະ ປ່ຽນຈາກ R ສ່ວນ 1 ຕົວເລກ 25 ສ່ວນອັນນ່າ 150 ນີ້ກໍຈະປ່ຽນໄປເປັນ 150 ສ່ວນ 25 ແທນເນາະ ແບບນີ້ 150 ສ່ວນ 25 ກໍເບິ່ງຈະໄດ້ຢູ່ປະມານ 6 ເນາະ 6 2 12 ເປັນ 15 ເອົາເປັນອອກ 6 ເນາະ ເຮົາຈະໄດ້ R ຄວາມຕ້ານ R ເທົ່າ 6 ໂອມ. ອັນນີ້ຄືຄວາມຕ້ານລວມເນາະ ເຮົາມີຄວາມຕ້ານລວມ ມີກະແສໄຟຟ້າລວມ I ລວມ R ລວມມີແລ້ວ ເຮົາຊອກ U ລວມໄດ້ເນາະ ໄປຊອກ U ລວມ. ດຽວນີ້ໄປຊອກຫາຜົນລົບລະດັບໄຟຟ້າທັງໝົດຫັ້ນແຫຼະເນາະ ຫຼືວ່າລວມຫັ້ນແຫຼະເນາະ ຊອກຫາ U ຈາກສູດກົດເກນໂອມເນາະ ກົດເກນໂອມ ເຮົາມີ I ເທົ່າ U ສ່ວນ R ເປັນຕົວລວມເນາະ. ຕ່ເຮົາຢາກໄດ້ U ເຮົາກໍຕ້ອງຖອນ U, U ກໍຈະເທົ່າ I ຄູນ R ແບບນີ້ ກໍຈະເປັນ ແກ້ຢູ່ນີ້ແທນເລີຍ U ກໍຈະເທົ່າເປັນ I ແມ່ນ 1 ອຳແປເນາະ ຄູນ R ແມ່ນ 6, 1 ຄູນ 6 ອອກ 6 ຄືກັນ ຖືວ່າເປັນ 6 ໂວນແລ້ວເນາະ U ເທົ່າ 6 ໂວນ. ບາດນີ້ເຮົາຮູ້ U ເຮົາຮູ້ຄ່າຂອງຜົນລົບລະດັບໄຟຟ້າທັງໝົດເນາະ ແຕ່ວ່າດຽວນີ້ເຮົາໄປເບິ່ງແບບຂອງມັນ ແບບໃນຮູບເນາະ ໃນຮູບວ່າມັນເປັນການຕໍ່ແບບໃດ. ໃນຮູບນີ້ເປັນການຕໍ່ແບບຂະໜານເນາະ ຄືອາຈານຂຽນຢູ່ໃນນີ້ R1 ຂະໜານ R2 ເປັນການຕໍ່ແບບຂະໜານ. ສະນັ້ນໃນການຕໍ່ຂະໜານນີ້ນະ ອາຈານຈະຂຽນເຊັ່ນນີ້ວ່າ ໃນການຕໍ່ເຂື່ອນຕ້ານແບບນີ້ເນາະ ແບບຂະໜານ ໃນການຕໍ່ເຂື່ອນຕ້ານແບບຂະໜານນີ້ເຮົາຈະມີເນາະ ເຮົາມີສູດກັບສູດຂະໜານຫັ້ນແຫຼະເນາະ U ລວມຈະເທົ່າ U1 ເທົ່າ U2 ແບບນັ້ນໄປ ມີຈັກໂຕຂະໜານກໍເທົ່າໄປໝົດຫັ້ນແຫຼະເນາະ ຜົນລົບລະດັບໄຟຟ້າຈະເທົ່າກັນທຸກຕົວເລີຍ. U ລວມເທົ່າ U1 ເທົ່າ U2 ເພາະວ່າດຽວນີ້ມີຂວານຕ້ານສອງໂຕ ມັນກໍມີແຕ່ U2 ເນາະ ຄືອັນນີ້ເປັນໂຕທີໜຶ່ງ ນີ້ກໍເປັນ U1 ຢູ່ເທິງນີ້ ໂຕທີສອງນີ້ກໍເປັນ U2 ແບບນີ້ເນາະ ແລ້ວອັນນີ້ກໍຈະເປັນ U ລວມແບບນີ້ຫັ້ນແຫຼະເນາະ ແຕ່ວ່າພໍຂຽນ U ມາຕື່ມແລ້ວມັນຫຼາຍ ຮູບນີ້ຫຼາຍແລ້ວເນາະ ອາຈານກໍເລີຍບໍ່ຂຽນ U. ບາດນີ້ U1 ເທົ່າ U2 ເທົ່າ U ສະນັ້ນ U1 ນີ້ເຮົາບໍ່ຮູ້ຫັ້ນແຫຼະເນາະ U2 ເຮົາກໍບໍ່ຮູ້ ແຕ່ວ່າພໍເຮົາແກ້ U ອອກ U ຫັ້ນອອກ 6 ເນາະ U ອອກ 6 ສະແດງວ່າ U1 ກັບ U2 ກໍແມ່ນ 6 ກໍຄືພວກນີ້ເທົ່າກັບ 6 ໂວນແບບນີ້ເນາະ ເທົ່າ 6 ໂວນ. ພໍໄດ້ 6 ໂວນ ກໍຄືເຮົາໄດ້ຄ່າຂອງ U1 ແລ້ວເນາະ ຄ່າຂອງ U1 ເຮົາໄດ້ແລ້ວ ວ່າເປັນ 6 ໂວນຄືກັນກັບ U ເຮົາກໍເລີຍຕ້ອງໄປຊອກຫາ I1 ໄດ້ເນາະ ຈຶ່ງຈະໄປຊອກຫາ I1 ໄດ້ ໄປຊອກຫາກະແສໄຟຟ້າ I1 ເນາະ ຂຽນວ່າ ຊອກຫາ I1 ເທົ່າເທົ່າໃດເນາະ ຈາກສູດ I ເທົ່າ U ສ່ວນ R ແຕ່ວ່າເປັນ I1 ແລ້ວໃດເນາະ I1 ກໍຈະເທົ່າ U1 ສ່ວນ R1 ແບບນີ້ ລະເຮົາຈະໄດ້ແມ່ນ I1 ແລ້ວເດ້ເນາະ ສະນັ້ນບໍ່ໄດ້ຖອນລະ ແທນຄ່າໄປເລີຍ ກໍຈະເທົ່າເປັນ U ແມ່ນ 6 ໂວນເນາະ ຂຽນ 6 ກໍພໍ ແລະ R1 ກໍ R1 ແມ່ນເທົ່າໃດ 10 ເນາະ 10 ໃນຮູບນີ້ເປັນ 10 ເນາະ 6 ສ່ວນ 10 6 ສ່ວນ 10 ກໍອອກ 0.6 ຫັ້ນແຫຼະເນາະ 0.6 ຫົວໜ່ວຍກໍເປັນອຳແປ. ສະນັ້ນຄ່າກະແສໄຟຟ້າ I1 ກໍຄືໄປຜ່ານຂວານຕ້ານ 10 ໂອມ ອອກຢູ່ 0.6 ອຳແປ. ອັນນີ້ແກ້ຍາວໜ້ອຍໜຶ່ງເນາະ ແຕ່ວ່າເວລາເຮົາແກ້ ເຮົາບໍ່ຕ້ອງເຮັດຍາວປານນີ້ກໍໄດ້. ອັນນີ້ແມ່ນແກ້ໃຫ້ລະອຽດສຳລັບຜູ້ທີ່ບໍ່ຮູ້ ບໍ່ເຂົ້າໃຈ ບໍ່ແມ່ນນັ້ນເນາະ ມາເບິ່ງແລ້ວຈຶ່ງໄດ້ຮູ້ 0.6 ອຳແປ. ສະນັ້ນມັນກໍເລີຍມາຕົງໃສ່ຂໍ້ນີ້ ເປັນຂໍ້ ຂ ເນາະ ຂໍ້ ຂ 0.60 060 ທາງຫຼັງ ບໍ່ກ່ຽວຫຍັງເນາະ ກ່ຽວຫຍັງເປັນຕົວ 0.6 ເປັນຂໍ້ທີ່ຖືກ. ເບິ່ງຂໍ້ອື່ນບໍ່ມີ 0.6 ເລີຍເນາະ ສະນັ້ນຂໍ້ທີ່ຖືກຈຶ່ງເປັນຂໍ້ ຂ ເປັນແບບນີ້. ເບິ່ງຢູ່ນີ້ອາຈານແກ້ຄືຍາວຢູ່ເນາະ ແຕ່ວ່າອັນນີ້ມັນແກ້ລະອຽດ ຖ້າມັນບໍ່ລະອຽດກໍຕ້ອງ ກໍປະມານສັ້ນໆນັ້ນແຫຼະເນາະ. ເອົາ ໃນຂໍ້ທີ 27 28 ໝົດປະມານນີ້.